ຢູ່ເດ້ພີ່ນ້ອງ 4 ແມັດນີ້ກວ້າງຢູ່ ກວ້າງເຕີບໄດ໋ພີ່ນ້ອງ. ຄັນໄມ້ຕົວນີ້ແຫຼະມັນຊິນີ້ ຄັນ 4 ຄູນ 5 ນີ້ໄມ້ເສັ້ນນີ້ພໍດີເລີຍ ພໍດີເລີຍ. ຈັ່ງໃດຄືວ່າພໍດີພຸ້ນ ສຸດເລີຍພີ່ນ້ອງ. ໄມ້ນີ້ມັນ 5 ແມັດ. ວ້າ ເຕີ ຄັກໆໆໆ ຝົນຕົກຄັກອີ່ຫຼີພີ່ນ້ອງ ເຢັນຊຸ່ມຊ່ຳເລີຍ. ບັນຍາກາດແບບນີ້ຫາຍາກ ຊ່າງກໍໄດ້ຢຸດກ່ອນແຫຼະແບບນີ້. ຄຸມແລ້ວເພິ່ນກໍຊິເອົາປູນເທລົງ ບໍ່ຕ້ອງເປັນຫ່ວງວ່າຊິລົ້ມ. ຂໍໃຫ້ພາຍຸຄອນນາໂດມາພຸ້ນ ຢ້ານແຕ່ມັນເອົາອັນຫຼັງຄາອອກ ແລ້ວເສົານີ້ມັນບໍ່ເອົາໄປແນ່ນອນ. ພໍເຂົາໄດ້ລູກໄດ້ເມຍແລ້ວ ເຂົາກໍແຕກສະຫຼຸຜຸພາຍໄປໃຜໄປມັນໄປພີ່ນ້ອງ. ແຕ່ລະຫຼັງແຖວນີ້ ກໍບໍ່ເຫັນຜູ້ໃດວ່າຊິຢູ່ຈົນໃຫຍ່ຈົນໂຕ. ມາເຮັດຊ່ອຍ ບໍ່ມີເວລາ. ສາວພອນກໍໄປດຳນາບໍ່? ສາວພອນກໍໄປດຳນາ ມີຜູ້ດຽວຊ້ຳບັດນີ້ ລ້າງໝໍ້ລ້າງແມ່ ເກືອບຊິບໍ່ ທັກທາຍສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າຂອງວັນທີ 3 ເນາະ. ມື້ນີ້ກໍເລີຍໄດ້ໂອກາດມາ ແຕ່ວ່າມາບໍ່ທັນພໍ່ແມ່ພີ່ນ້ອງ. ເພິ່ນຍົກແລ້ວແລ້ວ. ມື້ນີ້ເປັນມື້ວັນສຸກພໍ່ແມ່ພີ່ນ້ອງ ເພິ່ນຍົກເສົາເຮືອນຂອງນ້ອງມິແມ່ມັງກອນເນາະ ເພິ່ນກຳລັງຍົກແລ້ວແລ້ວພໍ່ແມ່ພີ່ນ້ອງ. ບ່າວນົງກໍມາບໍ່ທັນພໍ່ແມ່ພີ່ນ້ອງ ຖືວ່າມາຊ້າເຕີບພໍ່ແມ່ພີ່ນ້ອງເນາະ. ຈັກໂມງແລ້ວ? 8 ໂມງພໍດີພໍ່ແມ່ພີ່ນ້ອງ 8 ໂມງພໍດີເພິ່ນກໍຍົກແລ້ວ ເພາະວ່າຝົນມັນຄຶ້ມຝົນມື້ນີ້ພໍ່ແມ່ພີ່ນ້ອງ ຄຶ້ມຝົນຄຶ້ມມືດ ເພິ່ນກໍເລີຍຟ້າວຍົກຟ້າວນີ້ພໍ່ແມ່ພີ່ນ້ອງ. ເພາະວ່າຕ່າງຄົນຕ່າງກໍຊິລົງໄຮ່ລົງນາຍາມນີ້ພໍ່ແມ່ພີ່ນ້ອງ ດຳໄຮ່ດຳນາໄຖນາແລ້ວ ໄດ້ໂອກາດທີ່ຈະຕ້ອງລົງນາ ເພາະວ່າຈັກຝົນມັນຊິມາຍາມໃດອີກພໍ່ແມ່ພີ່ນ້ອງ. ອັນນີ້ເຮົາກໍລໍຝົນມາເກືອບເປັນເດືອນພໍ່ແມ່ພີ່ນ້ອງ ເປັນເດືອນເພື່ອຝົນຊິມາ ເພິ່ນກໍໄດ້ໂອກາດຂໍເຫື່ອຂໍແຮງຊາວບ້ານເພິ່ນພໍ່ແມ່ພີ່ນ້ອງ ຂໍເຫື່ອຂໍແຮງຍາດຕິພີ່ນ້ອງ ເພິ່ນກໍມາຊ່ອຍດ້ວຍຈິດດ້ວຍໃຈພໍ່ແມ່ພີ່ນ້ອງ. ແຕ່ວ່າທາງນ້ອງມິເພິ່ນກໍຕຽມອາຫານຫວານຄາວໃຫ້ພໍ່ແມ່ພີ່ນ້ອງເພິ່ນ ໄປຮັບຊົມນຳກັນພໍ່ແມ່ພີ່ນ້ອງເອີຍ. ທາງພຸ້ນກຳລັງຄົວເປັດຢູ່ ກຳລັງຄົວເປັດຄົວອັນນີ້ ບ່າວນົງຊິບໍ່ໄດ້ຖ່າຍໃກ້ ເພາະວ່າເພິ່ນກຳລັງຫຼົກຂົນເປັດພໍ່ແມ່ພີ່ນ້ອງ ເປັດໂຕບັກໃຫຍ່ນະ. ທາງເພິ່ນ ອັນນີ້ກະກຳລັງເດັດຜັກ ໂຕ ເຂົາເຈົ້າເມືອບາດໃດ ເຂົາເຈົ້າຊິກິນຢູ່ບໍ່ບາດນີ້? ໂອ້ ເລືອກເປັດ ຍົກແລ້ວແຕ່ເຊົ້າພຸ້ນບໍ່? ຫາກະແລ້ວມື້ກີ້ນີ້. ດີ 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 ມີຜູ້ດຽວແມ່ຄົວ. ແມ່ຄົວບໍ່ມີ ບໍ່ໄດ້ບອກເຂົາເຈົ້າມາຊ່ອຍບໍ່? ແນ່ ບໍ່ບອກໃຫ້ເຂົາເຈົ້າມາຊ່ອຍ ນັ້ນແຫຼະ ມັນກໍຍາກຜູ້ດຽວ ເຫັນບໍ່ທັນໄປຈັກ 8 ໂມງເລີຍ ເລີຍບໍ່ມີຜູ້ໃດຊິຢາກມາຊ່ອຍໄປຈັກ ຈ້າງເຂົາ ຊ່ອຍຂ້ອຍແດ່. ເຂົ້ານ້ຳກໍໜຶ້ງມາແລ້ວບໍ່? ໜຶ້ງແລ້ວ. ເອົາ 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 ແມ່ຄົວຜູ້ດຽວ ພໍ່ຄົວສອງຄົນສາມຄົນ ເປັນຫຍັງເອີຍ. ໂອ້ ນີ້ ຍົກແລ້ວລຽບຮ້ອຍ ປາດໂທ້ ຫົກເສົາ 4 ຄູນ 4 ເລີຍ. ອັນນີ້ຫັ້ນ 2 ແມັດ ອັນນີ້ 2 ແມັດ ຫ້ອງລະສອງ ທາງນັ້ນກໍ 4 ແມັດ ກໍໄດ້ 4 ຄູນ 4 ຖາມວ່າກວ້າງ ກວ້າງຢູ່ເດ້ພີ່ນ້ອງ 4 ແມັດນີ້ກວ້າງຢູ່ ກວ້າງເຕີບໄດ໋ພີ່ນ້ອງ. ຄັນໄມ້ຕົວນີ້ແຫຼະມັນຊິນີ້ ຄັນ 4 ຄູນ 5 ນີ້ໄມ້ເສັ້ນນີ້ພໍດີເລີຍ ພໍດີເລີຍ. ຈັ່ງໃດຄືວ່າພໍດີພຸ້ນ ສຸດເລີຍພີ່ນ້ອງ. ໄມ້ນີ້ມັນ 5 ແມັດ ເພາະວ່າຖ້າ 4 ຄູນ 4 ໄມ້ຕົວນີ້ຕ້ອງ 5 ແມັດ. ໃຫ້ພີ່ນ້ອງນະ. ແຕ່ທາງນີ້ນີ້ ຄັນເອົາອອກມາອີກກໍໄດ້ ໃຫ້ພີ່ນ້ອງ ແຕ່ວ່າເພິ່ນຢາກໄດ້ 4 ຄູນ 4 ອອກມາໜ້ອຍໜຶ່ງ ໃຫ້ມັນກວ້າງເນາະ. ແຕ່ວ່າສ່ຳນີ້ກໍ ໂອ້ ສຸດຍອດແລ້ວ ໃຫ້ພີ່ນ້ອງ ສາມຄົນຢູ່ ສາມຄົນຢູ່ ສາມຄົນນອນ ເອົາຫຍັງມາກມາຍເນາະ. ໃຫຍ່ເລີຍເດ້ສ່ຳນີ້ກະ ຢ້ານແຕ່ບົວລະມັດບໍ່ໄດ້ຢູ່ແລ້ວ ຢ້ານແຕ່ຮັກສາບໍ່ໄດ້. ເພິ່ນຍົກແລ້ວໄວເນາະ ຊ່າງເນາະ. ແມ່ນ. ຫຼາຍຄົນບໍ່? ຫຼາຍຄົນ. ເພິ່ນມາຊ່ອຍ ເພິ່ນມາຊ່ອຍ. ຂ້ອຍຄິດວ່າຂ້ອຍຊ້າເລີຍ ຂ້ອຍຄິດວ່າຂ້ອຍໄວແລ້ວໄດ໋ເນາະ ຂ້ອຍຄິດວ່າຂ້ອຍໄວແລ້ວ ຍັງມີຜູ້ໄວກວ່າຂ້ອຍ. ແປັບດຽວ ມາແລ້ວ ແລ້ວ ແລ້ວ ພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍແລ້ວ. ນີ້ເພິ່ນກໍຂຸດຂຸມຈັ່ງຊີ້ແຫຼະ ພີ່ນ້ອງນີ້ ຂຸດຂຸມແລ້ວເພິ່ນກໍຊິເອົາປູນເທລົງ ບໍ່ຕ້ອງເປັນຫ່ວງວ່າຊິລົ້ມ. ຂໍໃຫ້ພາຍຸທໍນາໂດມາພຸ້ນ ຢ້ານແຕ່ມັນເອົາອັນຫຼັງຄາອອກ ແລ້ວເສົານີ້ມັນບໍ່ເອົາໄປແນ່ນອນ ເພາະວ່າເພິ່ນຝັງລົງຕັ້ງ 50 ແມ່ນບໍ່ຊ່າງ? ແມ່ນ. ໂອ້ 50 ເຊັນ 50 ເຊັນພຸ້ນ ປູນຍັດເຂົ້າລົງອີກ ມາດຕະຖານ ມາດຕະຖານສາກົນ. ໄປພີ່ນ້ອງ ຄັກຢູ່ໃດ໋. ອັນນີ້ແຄ່ 4 ຄູນ 4 ຄັນ 4 ຄູນ 5 ນີ້ບໍ່ ສອງ ສີ່ ຫົກ ຄັນ 4 ຄູນ 5 ນີ້ແຮງງາມເລີຍພີ່ນ້ອງ. ສົມມຸດວ່າຄ່າເກົ່າເສົານີ້ກໍປະມານພີ້ພີ່ນ້ອງ ປະມານພີ້ນະ ນີ້ປະມານພີ້ ນີ້ ຫ້ອງລະ 2 ແມັດ ໜຶ່ງ ສອງ ຫ້ອງລະ 2 ແມັດ ຮອດພີ້ກໍເປັນ 6 ແມັດ ກໍງາມອີກແບບ. ອັນນີ້ຄືໃຫ້ເບິ່ງຕົວຢ່າງເຮືອນທີ່ຈະເຮັດແບບເກົ້າເສົາວ່າຊັ້ນເຖາະ. ອັນນີ້ແຄ່ຫົກເສົາ ໄຕເຕິນມັນໃຫ້ເບິ່ງ 4 ຄູນ 6 ກໍຄັກຄືກັນ 4 ຄູນ 6. ມັນຊິເປັນຍາວໆເດ້ 4 ຄູນ 6 ເນາະ ມັນຊິບໍ່ຄືເຮືອນນີ້ ຊິເປັນແບບຄືຫ້ອງແຖວ ມັນຍາວ ມັນບໍ່ກົມໆ. ຄັນ 4 ຄູນ 6 ມັນຕ້ອງ 5 ຄູນ 6 ແບບນັ້ນ. ນະ ໄປພີ່ນ້ອງ ແລ້ວຮຽບຮ້ອຍ. ເອົາ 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 ແມ່ຄົວຜູ້ດຽວນັ້ນແຫຼະ ບໍ່ໃຫ້ສາວພອນມາເຮັດຊ່ອຍ. ບໍ່ມີເວລາ. ສາວພອນກໍໄປດຳນາບໍ່? ສາວພອນກໍໄປດຳນາ ມີຜູ້ດຽວຊ້ຳບັດນີ້ ລ້າງໝໍ້ລ້າງແມ່ ເກືອບຊິບໍ່ທັນ. ທາງພີ້ເພິ່ນກຳລັງຝົນມີດຝົນພ້າ. ໂອ້ຍ ເຈັບແຂ້ວເດ້. ໂອ້ ພຸ້ນແມ່ພີ່ນ້ອງ ຍັງເຫຼືອແຕ່ໜັງແຫຼະ. ເອົາ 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 ເອົາຫອມແກ້ມບາດໜຶ່ງ ເອົາຫອມແກ້ມບາດໜຶ່ງ ດູຫອມແກ້ມບາດໜຶ່ງ. ທີມຫຍັງກັບທີມຫຍັງມື້ນີ້? ໂປຣຕຸເກດ ໂຄຣເອເຊຍ 2-1 ໂປຣຕຸເກດນຳ. ດຽວກໍໂຄຣເອເຊຍກໍຕີສະເໝີ. ອໍ ໝົດເວລາແລ້ວ. ເບິດແລ້ວບໍ່? ໝໍນັ້ນຊະນະແລ້ວຕິ. ໂຣນັນໂດ ໂຣນັນໂດເຂົ້າຮອບແລ້ວບັດນີ້ເນາະ. ເຂົ້າຮອບກັບທີມຊະນະແລ້ວ. ດີ ດີ ຍິນດີນຳເພິ່ນ ຂໍໃຫ້ໄດ້ເປັນແຊ້ມ ແຕ່ກໍບໍ່ສູ້ອາເຈນຕິນາດອກເບີຍ. ຈັ່ງໃດກໍບໍ່ສູ້ເມສຊີຂ້ອຍຄືເກົ່າແຫຼະ. ນີ້ໄປເປັນໜ້າເກົ້າເສົາ ສອງ ສີ່ ຫົກ ເກົ້າ ນີ້ເກົ້າເສົາຊິເປັນແບບນີ້ນະ ກວ້າງເລີຍເກົ້າເສົານີ້ ຄືຊິຫ້ອງລະ 2 ແມັດ ສອງ ສີ່ ຫົກ ພີ້ ເກົ້າເສົາເດີນີ້ເດີ ຖ້າແມ່ເບິ່ງກະພິຈາລະນາເບິ່ງ ເກົ້າເສົາມັນຊິເປັນແບບນີ້ ຄືເຮືອນນ້ອງໂອະນະ ນ້ອງໂອະນັ້ນຄືຊິບໍ່ໄດ້ ບໍ່ແມ່ນເກົ້າເສົາ ແຄ່ຫົກເສົາ ແຕ່ມັນກໍບໍ່ໄດ້ກວ້າງປານນີ້ ແຕ່ອັນນີ້ນີ້ມັນກວ້າງ ກວ້າງແລ້ວມັນກໍໃຫຍ່ ມັນຢູ່ໄດ້ຮອດ 50 ຄົນພຸ້ນແຫຼະ ຫ້າຫົກຄົນພຸ້ນໄປ ມັນກາຍສາມຄົນ ແລະເຮືອນໃຫຍ່ຊ່ຳນີ້ ມັນອາດຈະ ບາງເທື່ອສ້າງເຮືອນໃຫຍ່ຫຼາຍນີ້ນະ ໄປພີ່ນ້ອງ ຕາມເບິ່ງ ຄືເຮືອນຫຼັງນີ້ນີ້ ໃຫຍ່ ກໍບໍ່ມີຜູ້ໃດຢູ່ ເພາະພິລຶກພິລື່ນ ພໍເຂົາໄດ້ລູກໄດ້ເມຍແລ້ວ ເຂົາກໍແຕກສະຫຼຸຜຸພາຍໄປໃຜໄປມັນໄປພີ່ນ້ອງ ແຕ່ລະຫຼັງແຖວນີ້ ກໍບໍ່ເຫັນຜູ້ໃດວ່າຊິຢູ່ຈົນໃຫຍ່ຈົນໂຕ ເວົ້າງ່າຍໆ ກໍຄືສ້າງພໍໃຫ້ເຂົາຢູ່ ນະ ປັດຈຸບັນນີ້ ພໍຊ່ຳສາລູກເຂົາໃຫຍ່ ເຂົາກໍໄປຫາທຳງານ ຫາທຳງານແລ້ວເຂົາກໍໄດ້ເມຍໄດ້ຜົວ ເຂົາກໍລົງເຮືອນແລ້ວເດ້ ເຂົາກໍລົງເຮືອນຕ່າງແລ້ວເດ້ ເມື່ອເຂົາເຈົ້າມີຄວາມພ້ອມ ບາງເທື່ອເຂົາບໍ່ພ້ອມ ເຂົາກໍລົງເຮືອນຕ່າງໂລດ ທາງເຂດນອກເປັນຈັ່ງຊີ້ ເຂົາຢາກຈັ່ງຊັ້ນນະ ກໍມັນ ນີ້ ຖືວ່າກວ້າງ ບັນຫາມັນ ຖ້າເຮືອນກວ້າງນີ້ມັນກໍຊິ ພຸ້ນແລ້ວ ໄມ້ໂຕນີ້ມັນກໍ ປາດໂທ້ 6 ແມັດພຸ້ນໄດ໋ ໄມ້ໂຕເທິງນີ້ 6 ແມັດ ຫາຊື້ມັນຍາກອີກ ແຖວນີ້ມີແຕ່ໄມ້ 5 ແມັດ ກໍໄດ້ຕໍ່ສອງ ໂຕນີ້ອີກ ກໍຕ້ອງຄືກັນແຫຼະ ທັງລຸ່ມທັງເທິງ ແລ້ວເສັ້ນຕົງພຸ້ນອີກ ໃຫ້ພີ່ນ້ອງ ເສັ້ນບໍ່ຍາວນີ້ກໍຕ້ອງໄດ້ຕໍ່ແຫຼະນະ ແລ້ວບັດນີ້ເລື່ອງແປ້ນອີກບັດ ຖ້າວ່າແປ້ນອີກ ແປ້ນພຸ້ນ ຍາວໄປພຸ້ນ ແປ້ນຍາວໄປພຸ້ນ ໂອ້ ຫຼາຍຢູ່ເດີ ຄັນເຮັດໃຫຍ່ນີ້ກະ ມັນຊິ ເວົ້າງ່າຍກໍຄືງົບປະມານນີ້ບານປາຍເຕີບເດ້ນະ ຄັນວ່າເກົ້າເສົານີ້ ບໍ່ວ່າຈະເປັນແປ້ນ ແລ້ວກໍເສັ້ນຕົງອີກ ເສັ້ນຕົງທີ່ຈະຮອງແປ້ນນະ ພີ່ນ້ອງ ເອົາແປ້ນຮອງນະ ມັນກະຊິແບບວ່າ ໂອ້ ນີ້ເສັ້ນໂຕນີ້ ເສັ້ນຕົງນີ້ ໃຫ້ພີ່ນ້ອງ ເສັ້ນຕົງນີ້ ເສັ້ນຕົງນີ້ກໍຫຼາຍເສັ້ນເດ້ ຫ້ອງໜຶ່ງນີ້ ເບິ່ງນີ້ ສອງ ສີ່ ຫົກພຸ້ນ ຫົກເສັ້ນ ຫົກເສັ້ນ ເສັ້ນໜຶ່ງບໍ່ແມ່ນຖືກໆອີກບາດນີ້ ເສັ້ນລະພັນກວ່າບໍ່ຈັກ ເສັ້ນລະ 300 ພຸ້ນບໍ່ຈັກ ແລ້ວຫ້ອງນີ້ອີກຫົກເສັ້ນພຸ້ນ ຄັນຫ້ອງບໍ່ກວ້າງມັນກໍໄດ້ຢູ່ ອັນນີ້ຫ້ອງກວ້າງເດ້ພີ່ນ້ອງ ມັນກໍເລີຍແບບໃຊ້ຫຼາຍເສັ້ນ ແລ້ວມັນກໍແພງ ຫົກເສັ້ນມັນຍາວເບິດ 6 ແມັດພຸ້ນເດ້ 6 ແມັດ ຕອນນີ້ເບິ່ງໃນ 6 ແມັດແລ້ວ ທາງນີ້ຄືຊິສີ່ຫຼືຫ້ານີ້ ທາງນີ້ຄືຊິສີ່ຫຼືຫ້າ ມາແຕ່ໃສ? ຊິໄປອອກນາ ເຈົ້າກໍຖ່າຍອີກ ຊິໄປອອກນາ ເອົາ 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 ມື້ນີ້ກໍຕັກມາລົນຕົ້ນເຕັມ ນັ້ນແຫຼະ ອອກນາກໍຈັ່ງຊີ້ແຫຼະແມ່ເອີຍ ຊິໄປອອກນາເພິ່ນນະ ດຳແລ້ວບໍ່ນາ? ຍັງໂລດ ມີນ້ຳເຈົ້າໄອ້ດຳ ຄືເຫັນຝົນສີ່ຫ້າເທື່ອແຫຼະ ບໍ່ມີເວລາ ມັນບໍ່ຢູ່ເນາະ ມັນແບບ ດິນຍັງບໍ່ອຸ້ມນ້ຳເນາະ ດິນຍັງບໍ່ອີ່ມນ້ຳ ຕົກສ່ຳໃດກໍບໍ່ຄືເກົ່າຫັ້ນແຫຼະ ຄູ່ມື້ຫາກມັນຕົກສ່ຳນີ້ ປະມານອີກທີເຈັດທີແປດ ເພິ່ນໄປຈັກໄດ້ຍິນ ກາຫັ້ນຢາກບັງເລີຍ ກາຊິຕາຍແລ້ວ ຊິຕາຍ ເຫຼືອງ ປາຍເຫຼືອງໝົດແລ້ວ ອີ່ຫຼີເດ້ ບາງໝ່ອງກໍເຫຼືອງໝົດແລ້ວ ຜູ້ໃດຫວ່ານກ່ອນກໍຈັ່ງຊັ້ນແຫຼະ ຊິອອກໄປນາໄປພີ່ນ້ອງ ເອົາ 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 ເພິ່ນ ນີ້ແຫຼະ ເຮືອນແຕ່ລະຫຼັງນະ ມີແຕ່ຫຼັງໃຫຍ່ໆ ພຸ້ນ ແຕ່ວ່າເຂົາເຈົ້າສ່ວນຫຼາຍ ລູກຫຼານເຂົາໄປທຳງານເບິດ ໄປທຳງານແລ້ວກໍຢູ່ໄຮ່ຢູ່ນາ ຄືເຮືອນແບບວ່າ ມັນສ່ວນຫຼາຍເຂົາເຈົ້າກໍຢູ່ໄຮ່ຢູ່ນານັ້ນແຫຼະ ບາງຫຼັງກໍສ້າງເພື່ອລູກເພື່ອຫຼານ ຜູ້ຍັງບໍ່ມີຄວາມພ້ອມ ຜູ້ມີຄວາມພ້ອມເອົາລູກເອົາເມຍເອົາຜົວ ແລ້ວກໍລົງເຮືອນຕ່າງໄປ ພີ່ນ້ອງນະ. ວັນນີ້ກໍຊິຊ່ຳນີ້ແຫຼະນີ້ ມາເບິ່ງບັນຍາກາດ ຊ່າງເພິ່ນຍົກຍໍແລ້ວແຫຼະ ແຕ່ວ່າກະລຽບຮ້ອຍແລ້ວບາດນີ້ ໄປພີ່ນ້ອງເອີຍ. ຈັກໃສແລ້ວນ້ອງມິເພິ່ນ ອັນນີ້ກະເລົ້າເຂົ້າເກົ່າ ເລົ້າເຂົ້າເກົ່າສະໄໝກ່ອນ ເພິ່ນກະເອົາແປ້ນເອົານີ້ແຫຼະໃສ່ ແຕ່ກ່ອນແປ້ນໄມ້ມັນບໍ່ອຶດ. ເບິ່ງນີ້ເສົານີ້ ຂະໜາດເສົາກະເສົາຂອງແທ້ ຈັກປີແລ້ວ ປວກນີ້ກະຍັງບໍ່ຍອມນະ ປວກກະຍັງຍອມ. ທຳການຈີ່ແລ້ວ ຈີ່ລິເວີພູລແລ້ວ. ເພິ່ນຊິລາບເປັດເດ້ບາດ. ເອົາ ມາພີ່ນ້ອງ ບັນຍາກາດໃນຊ່ວງເຊົ້າ ກະຊິຈົບພຽງເທົ່ານີ້ກ່ອນບາດນີ້. ຂອບມົກຂອບໃຈ ຂອບພະຄຸນທີ່ຮັບຊົມເດີ. ຮຽບຮ້ອຍ ທາງນີ້ເພິ່ນກຳລັງຕົ້ມເປັດ ປີ້ງເປັດ ປີ້ງຕັບ ປີ້ງຕີນ. ເຄື່ອງປຸງຂອງເພິ່ນກະມີແຕ່ເກືອກັບແປ້ງນົວ. ຊິແຊບຫຼືບໍ່ແຊບກະບ່ອນນີ້ເລີຍເນາະ. ຊິແຊບຫຼືບໍ່ແຊບ ໝ່ອງແປ້ງນົວນີ້ແຫຼະ. ໂອ້ ຝົນມາແລ້ວ ຝົນມາແລ້ວ. ອໍ ຕາແຟນພີ່ນ້ອງເອີຍ. ໂອ້ຍ ບໍ່ໄດ້ຕັ້ງກຣຶມເລີຍ ບໍ່ໄດ້ຕັ້ງກຣຶມກໍມີຫຍັງເດີ. ຢ້ານບໍ່? ບໍ່. ຊ່າງເພິ່ນກໍລຸຍ ເອົາໄປເບິ່ງຊ່າງກ່ອນແຟນພີ່ນ້ອງ. ອ້າວ ຊ່າງກຳລັງລຸຍຝົນ ຝົນກໍບໍ່ເຊົາ ແດດກໍບໍ່ຢຸດ. ໂອ້ ຕົກແຮງເລີຍພີ່ນ້ອງ. ຝົນມາແລ້ວ ມາແລ້ວ ຝົນມາແລ້ວ. ໂອ້ຍ ຊິໄດ້ເຮັດຫຍັງໄດ້ບໍ່ ຄັນເຮັດເຮືອນຍາມຝົນນີ້ກໍເປັນຈັ່ງຊີ້ໄດ໋ພີ່ນ້ອງ. ຝົນມືດເບິດ ມືດຟ້າມືດຝົນ. ຝົນຕົກຍາມນີ້ບໍ່ມີຟ້າຮ້ອງ ເພາະວ່າອາກາດມັນເຢັນໄປເລີຍພີ່ນ້ອງ. ອາກາດມັນເຢັນແຕ່ມື້ກ່ອນ ມັນກໍເລີຍບໍ່ຮ້ອນ ກໍເລີຍຟ້າບໍ່ດັງ. ຕົກແບບນີ້ຄູ່ມື້ນີ້ຊິເຮັດໄດ້ຢູ່ບໍ່? ກໍເຮັດບໍ່ໄດ້ເລີຍ. ນັ້ນ ຍາມນີ້ເນາະ ເຮັດເຮືອນຍາມນີ້ ສ່ວນຫຼາຍເຂົາບໍ່ຄ່ອຍໄດ້ເຮັດຍາມນີ້ ເຂົາເຮັດແຕ່ຍາມຝົນບໍ່ຕົກຫັ້ນແຫຼະ. ຍາມນີ້ມັນລົງໄຮ່ລົງນາເດ້. ເດືອນ 11 ເດືອນ 12 ນີ້ກໍພໍໄດ້ເນາະ ຝົນບໍ່ຄ່ອຍມີແລ້ວ ມີຢູ່ແຕ່ບາງມື້. ເຮັດກໍບໍ່ເຕັມທີ່ ເຮັດໄດ້ ຢຸດໆຢ່ອນໆເນາະ ຢຸດໆຢ່ອນ ໆ. ແມ່ນໆໆ ເພາະວ່າແບບນີ້ລະຝົນຕົກ ສະພາບອາກາດມັນບໍ່ເປັນໃຈເດ້. ເຮັດໄປຕາມນັ້ນແຫຼະ. ໂໝດເພິ່ນນີ້ເຮັດຈັ່ງໃດໂໝດນີ້ ເຮືອນເລື່ອງນີ້ ນ້ອງມິກ. ເອີ ເຮືອນນ້ອງມິກ ງາມເນາະ. ໄປທາງໃດ ທາງພຸ້ນຫຼືທາງພີ້? ທາງນີ້ ທາງຂຶ້ນເນາະ. ໂອ້ ເອີ ປິ່ນຫົວລົງໄປທາງຕາເວັນຕົກນະ. ຕົກທາງນັ້ນ ຕົກທາງພຸ້ນ. ໂອ້ ທາງນີ້ເໜືອ. ເອີ ປິ່ນຫົວໄປທາງເໜືອ. ຄິດວ່າເໜືອທາງພຸ້ນເດ້. ຕາເວັນອອກ ຕາເວັນຕົກ. ໂອ້ ເອົ້າ ທາງຕາເວັນອອກກໍຄິດວ່າທາງເໜືອລະຂ້ອຍກະ. ເອີ ໄດ້ເໜືອ ເໜືອລະ. ບໍ່ ທາງວຽງຈັນພຸ້ນເໜືອຊັ້ນເນາະ. ແມ່ນ. ເອີ ຈັ່ງຊັ້ນໄດ໋ພີ່ນ້ອງ. ຕົກແຮງໄດ໋ບັດນີ້ໄດ໋ ເຂົາວ່າວັນທີ 2 3 4 5 ພຸ້ນໄດ໋. ວ່າ ພາຍຸມາຈາກຫວຽດພຸ້ນ. ໂອ້ ຕະ ເຮັດແລ້ວ ເຮັດແລ້ວ. ເອົາ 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 ພີ້ ເຮືອນຊານລານແຟນເພິ່ນກໍໄດ້. ໂອ້ ຊ່າງ ໂອ້ຍ ໄປພີ່ນ້ອງ ນີ້ ຄັນຝົນຕົກກໍເປັນຈັ່ງຊີ້ແຫຼະນີ້. ອັນນີ້ຝົນບໍ່ສາດເດ້ນີ້ ຄັນຝົນສາດນີ້ລຽບຮ້ອຍ. ຍາມນີ້ບໍ່ມີລົມເນາະ ຄັນມີ ມັນກໍມີແລ້ວແຕ່ຍາມເດ້ ພາຍຸແລ້ວ ເນາະ. ຄັນລົມນີ້ພາຍຸເຂົ້າ ອັນນີ້ກໍພາຍຸຢູ່ ແຕ່ພາຍຸເຢັນນີ້ ພາຍຸເຢັນ ພາຍຸຝົນຕົກ ພາຍຸຝົນ ລະດູເຢັນ ແມ່ນ ມັນກໍເລີຍຕົກແບບຊຸ່ມເຢັນ ຖືກໃຈຊາວໄຮ່ຊາວນາ ໄດ້ດຳໄຮ່ດຳນາແນ່ນອນບາດນີ້. ໂອ້ຍ ສະອອນເດ້. ເອົາ ໃຫ້ໄມ້ຕາກແດດຕາກຝົນແດ່ ມັນທັງແດດທັງຝົນ ໄມ້ຍັງຊິແຂງແຮງ. ມັນຊິແຂງແຮງ ຫຼືໄມ້ຊິຜຸກໍບໍ່ຈັກ ບໍ່ຜຸເນາະ ມັນບໍ່ທັນໄດ້ຜຸດອກ ຄັນດົນນະບໍ່ວ່າເນາະ. ອັນນີ້ມັນຫາກະຕາກ ໂຕ ພໍ່ແມ່ພີ່ນ້ອງເອີຍ ແມ່ມັງກອນກໍແລ່ນໜ້າແລ່ນຫຼັງ ແລ່ນຂວາແລ່ນຊ້າຍ. ເອົາໝາກພິກໄປແປ້ງນົວ ບ່ອນເຮືອນເພິ່ນນີ້ແຫຼະ. ວ້າ ໂຕ ຄັກໆ ຝົນຕົກຄັກອີ່ຫຼີ ພໍ່ແມ່ພີ່ນ້ອງ ເຢັນຊຸ່ມຊ່ຳເລີຍ. ບັນຍາກາດແບບນີ້ຫາຍາກ ຊ່າງກໍໄດ້ຢຸດກ່ອນແຫຼະແບບນີ້. ທີມງານເພິ່ນເຮັດກິນ ປ້າ ເປັນຕາແຊບແທ້. ບໍ່ນະ ຕົ້ມເປັດໃຫ້ພີ່ນ້ອງ. ຝົນຕົກແບບນີ້ໝູ່ກໍຊິມາຢູ່ບໍ່ດອກ ເອີ້ນໝູ່ມາ ຄືໝູ່ຊິມາກິນ ເພາະວ່າເຂົາມາຍົກເຮືອນແລ້ວ ເຂົາເຈົ້າກໍໄປເລີຍ ຍົກເສົາເຮືອນ. ຕ່າງຄົນຕ່າງພ້າວໄປເຮັດນາແດ່ນະ ກໍມັນ ພີ່ນ້ອງເອີຍ ຊ່ວງຍາມນີ້ ມັນລຳບາກຈັ່ງຊີ້ແຫຼະ. ໂຕ ຄັກໆໆ ຝົນ ຈັກໜ້ອຍກໍເຊົາແລ້ວນີ້ ມັນກໍເລີ່ມຈາງແລ້ວ. ເອົາ ອັນນີ້ກໍ ນ້ອງມິກໍແລ່ນໄປແລ່ນມາຈົນປຽກ. ເອົາ ແລ້ວເຮືອນຕົວນີ້ກໍຮື້ອອກເລີຍບາດນີ້. ລູກຊາຍເພິ່ນກໍຫຼິ້ນນ້ຳຢູ່ເດ້. ເຊົາແລ້ວ ເຊົາແລ້ວ.